ເລີຍ. ເອົາເດີ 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 ເຖົ້າບອກບໍ່ໄດ້ ເອົາເລີຍບາດເດີ. ໂອ້ຍ ເນາະ ເອົາເລີຍ ຄ່ອຍໆ ຄ່ອຍໆ ເອົາ ເອົາ ຫາກະເທວ່າຕົວນີ້ ເທມາໃສ່ນີ້. ໂອ້ ແจ๋ວ ຜ່ານ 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 ຜ່ານ. ໂອ້ຍ ຫາມາ ມາ ມາ. ເອົາ ເອົາ ມາ ຫາມາໃສ່ ຫາມາເລີຍບາດ ມັນໄດ້ຫາມເລີຍ. ຫາມໝົດເລີຍບໍ່? ແນວມັນແຫຼະ. ເຮົາກໍເລັ່ງຄືກັນ ຈົນໄປຢູ່ ອັນນີ້ນະ ມັນຍັງສົ່ງກຶບເນາະ. ເຮົາກໍໄປວຽກໜ້າ ຍັງມາຊ່ອຍກຶບຢູ່ເດ້. ຄົນງານບໍ່ນີ້ກໍໄດ້ ຄົນງານເນາະ. ຄົນງານຈັກຄົນດຽວນີ້? ຮະ? ໄມ່ມີຄົນງານ ຄົນໄປເອງ. ໂອ້ ຄົນດຽວເບິດເລີຍບໍ່? ຄົນກັນເອງເບິດ. ຄົນງານກໍພັກໄປແລ້ວຕອນນີ້. ວ່າຄິດວ່າຄົນງານຊິດອກ. ໂອ້ ຄົນມາເສີມຊື່ໆນະນີ້. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. 1 ລ້ານ. ໜຶ່ງ ສອງ ຝາກນ້ອງຕຸຍທອງ ແລ້ວກໍທາງພໍ່ເນາະ ຂອບອົກຂອບໃຈເພິ່ນ ພີ່ນ້ອງເອີຍ. ບໍ່ວ່າຊິເປັນປູນເນາະ ບລັອກ ຊາຍ ແຮ່ ເສົາ ພີ່ນ້ອງເອີຍ ໄມ້ເນາະ ລວມຂອບອົກຂອບໃຈເພິ່ນໃນຄລິບນີ້ເນາະ ເພາະວ່ານີ້ກໍເປັນຄລິບຊື້ເຄື່ອງຊື້ຂອງມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເງິນຈຳນວນເນາະ 10 ລ້ານເນາະ 10 ລ້ານກີບ ພີ່ນ້ອງເອີຍ. ຕອນນີ້ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີແມ່ໆ FC ເພິ່ນມາສົ່ງເສົາ ພີ່ນ້ອງເອີຍ ຈົນມືດມື້ນີ້ເນາະ. ອໍ ຈົນມືດຈົນຄ່ຳ ບາດນີ້ກ້ອງມັນກໍຊິບໍ່ເຫັນຮຸ່ງບາດ. ໂອ້ ບໍ່ເຫັນຮຸ່ງຫຍັງເລີຍ ເຮັດໃສ່ຂາກ້ອງກໍໄດ້. ຖ້ວຍ ເອົາມາພີ້. ເອີຍ ບໍ່ເຫັນຮຸ່ງຫຍັງເລີຍ ກ້ອງມັນແຮງບໍ່ດີຊ້ຳເປັນ. ຫ້ອງທາງປາຍກໍໄດ້ເນາະ. ເອີ ທາງປາຍກໍໄດ້. ມາສົ່ງເສົາພີ່ນ້ອງ. ເຮີ້ຍ ຖ້ວຍກົມ ຢ່າ ບໍ່ເອົາກໍຢ່າ ຖ້ວຍ ບໍ່ ບໍ່ ບໍ່ເອົາກໍຢ່າ. ມັນບໍ່ເຫັນເດ້ພີ່ນ້ອງ ມາກາງຄືນເນາະ. ເອົາລົງຢູ່ນີ້ແຫຼະ. ອີງຕາມ ອີງຕາມ ອີງຕາມຖະໜັດ. ຖະໜັດ ຖະໜັດແບບໃດ? ເອີ ເອົາ ຢາກໃຫ້ເອົາລົງອັນນີ້ ເລີກເລີຍ. ມາທາງນີ້ເລີຍກໍໄດ້ ຄຳມັນຍ່ຽງຮຸ່ງ ເບິ່ງດູຊະ ມັນຍ່ຽງບໍ່ໄດ້ອັນນີ້. ປົດອອກ ປົດອອກໄດ້ບໍ່? ໂອເຄ ເອົາແຕ່ຕົວນີ້ຍ່ຽງ. ເອີ ຄືຢູ່ຊະ ເອີ ເນາະ. ໂອ້ ພີ່ນ້ອງເອີຍ ເຮົາຍັງບໍ່ໄດ້ຖຽງນີ້. ເອີ ຄັນມີແທ້ຢາກຫາມຕົວນີ້ເດ້ ຕົວນີ້ ຫາມເອົາຕົວນີ້ ຕົວບໍ່ໝັ້ນໃຈນີ້ນະ. ເອີ ເອົາຕົວຫາມເອົາກ່ອນ ຫາກະເທຕົວນີ້ເຈົ້າເນາະ ອັນເລັ່ງ ເປັນຫຍັງ? ໄດ້ຢູ່ ມັນ ຄ່ອຍເອົາຂຶ້ນໜ້ອຍເດີ. ເອີ ໄປ ເອົາເດີ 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 ເຖົ້າບອກບໍ່ໄດ້ ເອົາເລີຍບາດເດີ. ໂອ້ຍ ເນາະ ເອົາເລີຍ ຄ່ອຍໆ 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 ເອົາ ເອົາ ຫາກະເທວ່າຕົວນີ້. ຫາກະເທນີ້. ໂອ້ ແจ๋ວ ຜ່ານ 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 ຜ່ານ. ໂອ້ຍ ຫາມາ ມາ ມາ. ເອົາ ເອົາ ມາ ຫາມມາໃສ່ ຫາມມາເລີຍບາດ ມັນໄດ້ຫາມເລີຍ. ຫາມໝົດເລີຍບໍ່? ເອົາອອກກ່ອນເລີຍ ເອົາເລີຍ ນີ້ໄປ ໄປເລີຍ ຜູ້ດຽວເລີຍ. ໂອ້ຍເນາະ ສົ່ງໜ້າຊິມາຫາບືນນີ້ເນາະ ໄປສົ່ງໜ້າຊິມາຫາບືນນີ້ຫວາ. ໄດ້ແຕ່ຕີນເດີ ຍອງສາມຍອງສີ່ ຜູ້ໃຈກໍບໍ່ແມ່ນເລີຍ. ເອົາມາຕອນນີ້ ງານເລັ່ງ ງານເລັ່ງ ກະເລັ່ງ ກະເລັ່ງ ຄົງຢາກໄດ້ໄປເຜົາຢູ່. ໂອ້ເນາະ ມັນຟ້າວໄດ໋ ງານມັນເລັ່ງເວີຍ ງານເລັ່ງເລີຍ ຊ່າງເວົ້າງານເລັ່ງເດ້ເນາະ. ແນວມັນແຫຼະ ເຮົາກໍເລັ່ງຄືກັນຈົນໄປຢູ່ ອັນນີ້ນະ ມັນຍັງສົ່ງກຶບເນາະ ເຮົາກໍໄປວຽກໜ້າ ຍັງມາຊ່ອຍກຶບຢູ່ເດ້. ຄົນງານບໍ່ນີ້ກໍໄດ້ ຄົນງານເນາະ. ຄົນງານຈັກຄົນດຽວນີ້? ຮະ? ໄມ່ມີຄົນງານ ຄົນໄປເອງ. ໂອ້ ຄົນດຽວເບິດເລີຍບໍ່? ຄົນກັນເອງເບິດ. ເອງເບິດ. ຄົນງານກໍພັກໄປແລ້ວຕອນນີ້. ວ່າຄິດວ່າຄົນງານຊິດອກ. ໂອ້ ຄົນມາເສີມຊື່ໆນະນີ້. ເພິ່ນຂາດເດ້ ຄົນງານນີ້. ໂອ້ ໄວກວ່າເນາະ. ຂ້ອຍເຫັນນີ້ແຫຼະ. ອໍ ຂອບອົກຂອບໃຈຫຼາຍໆ. ໂອ້ ຂອບໃຈຄືກັນ ຂອບໃຈຄືກັນ. ຂອບໃຈເຈົ້າຫຼາຍກວ່າ. ເທົ່າໃດບາດນີ້ເນາະ? ຂ້ອຍ ຮະ? ຂ້ອຍໄປສັ່ງນຳຫຼັງ ຍັງມາກ່ອນ. ສັ່ງ ນ້າບ່າວສັ່ງກ່ອນ ຍັງມາ ຍັງບໍ່ໄດ້ ຍັງບໍ່ໄດ້ເລີຍ. ໂອ້ ອີກຈັກສອງສາມມື້ພຸ້ນແຫຼະ ກອງຕະດອງ. ເຈົ້າຄັກແນ່ເດີເຈົ້າເດີ ຕະດອງເຈົ້າເອງນະ. ເອົາ ພໍ ເອົາເງິນຈ່າຍເພິ່ນແລ້ວເນາະ ເພິ່ນມາແລ້ວກໍໄດ້. ເທົ່າໃດ? 1,400,000 ບໍ່? ອໍ ເທົ່າໃດ? ມີບິນບໍ່? 1,400,000. ອໍ ປະມານ 1,400,000 ພີ່ນ້ອງນີ້ ຢູ່ຫັ້ນແຫຼະ. ຊອງຄັກແນ່ ໃສ່ຊອງເລີຍ. ເກີນແລ້ວບໍ່ຈັກນີ້. ອໍ ມັນຢູ່ໃນຊອງແຕ່ເກົ່າເດ້. ຈ່າຍມື້ນີ້ກໍເບິດເທົ່າໃດລະ? ຈັບກະເປົາກ່ອນ. ເອົາ ຂໍເປັນຄົນນັບ. 1,400,000. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. 1 ລ້ານ. ໜຶ່ງ ສອງ ສາມ ສີ່ ສີ່. ເອີ ຂອບໃຈ ຂອບໃຈ ກຳໜ້າຄູນຫຼັງ. ໂອເຄ ຂອບໃຈຄືກັນ. ກໍຊິເອົານຳເພິ່ນກັນນີ້ແຫຼະ ລາຄາກະພໍຟັງຢູ່. ບ່ອນອື່ນກະ 450,000 ເດ້. ຫື? ບ່ອນອື່ນ 450,000 ເດ້. ຕົ້ນເທົ່າໃດເພິ່ນຂາຍ? ເພິ່ນເອົາແຕ່ 350,000 ຕົ້ນໜຶ່ງ. ອໍ ເຍົານຳເຮົາເພິ່ນວ່າ. ໂດຍ ໂດຍ. ເຄີຍເອົານຳເພິ່ນເດ້ ບ້ານຊາວຍາກະແມ່ນເພິ່ນນຳມາສົ່ງຕອນນັ້ນ. ມາສົ່ງກາງຄືນຄືເກົ່າ ບ້ານຊາວຍາກະໄດ້. ອັນນີ້ເອົາຊາວບ້ານໃດ? ມັນເຄີຍຊະເນາະ ມັນເຄີຍ. ເອົາມາແຕ່ບ້ານພີນພຸ້ນເດ້. ມາແຕ່ບ້ານພີນພຸ້ນ. ທີມເຮືອງບ້ານພີນ. ບ້ານພີນຄົນເອົາຫຼາຍຢູ່ ບ້ານພີນ ມີແຕ່ບ້ານພີນເຂົາ. ບ້ານພີນເໜືອ. ພີນໃຕ້ບໍ່ຄືພີນເໜືອເລີຍ. ມັນມີຫຼາຍພີນ ພີນນ້ອຍ ພີນໃຫຍ່ເນາະ. ແມ່ນແຫຼະ ພີນໃຕ້ ພີນເໜືອນະ. ໂອເຄ ໂອເຄ. ຂອບຄຸນ ຂອບໃຈຫຼາຍໆ. ຍັງເຫຼືອເທົ່າໃດ? ເບິ່ງເດີ ເບິ່ງກ່ອນ. ນັບເບິ່ງກ່ອນ. ໂອ້ຍ ເປັນເວລາເຈົ້າ. ເປັນໃບພັນບໍ່? ໃບພັນກີບ ໃບແສນ. ມັນໃຄຈະມີໄຟສາຍເນາະ ຄັນບໍ່ມີໄຟສາຍນ້ອງຕຸຍທອງບາເນາະ ບໍ່ເຫັນຮຸ່ງຊ້ຳພີ່ນ້ອງ. ຕົກເມືອລະ ເມືອລະພີ່ນ້ອງ. ຍັງ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຍັງ 500,000. ຍັງ 500,000. ເອົາໄວ້ໃຊ້ຈ່າຍແນວອື່ນ ເອົາໄວ້ ໂດຍ ຊິຕໍ່ເຕີມມັນ ບໍ່ພໍຫຍັງ ບໍ່ພໍປູນ ບໍ່ພໍຫຍັງ ເຮົາກໍຈັ່ງຊື້ມາອີກ. ປູນໜ້າຈະພໍຢູ່ ແຮ່ຊາຍກໍໜ້າຈະພໍຢູ່. ພໍແລ້ວບາດນີ້ເນາະ ຜູ້ ບໍ່ໄດ້ນ້ອຍ ຊື້ເຫຼັກຕະປູ ຊິຍັງເຫຼືອ ວ່າຊື້ຕະປູແລ້ວ. ແມ່ນ ໂອ້ ແມ່ນໆໆໆ ຕະປູເດ້ນີ້ ຕະປູຕອກເນາະ ຕະປູຕອກໂຄງຫຼັງຄາເດ້ ຕະປູບໍ່ໄດ້ໃຊ້ ຕະປູກໍ ພໍດີເລີຍແຫຼະນະ ພໍດີເລີຍ 400,000 500,000 ນະ. 500,000 ຕອກ ເອົາໄວ້ກໍເຫຼືອ ຕະປູ 10 ຂາດແຕ່ແນວມຸງ ຂາດແຕ່ມຸງ ເຂົ້າໄມ້ສະຫຼາ. ໂອ້ ມັນມຸງແລ້ວກໍໄມ້ເຊີລາເນາະ ໄມ້ເຊີລາກໍປະມານຕັບໜຶ່ງ. ເຊີລາຕັບໜຶ່ງພໍບໍ່? ແມ່ນ ພໍເນາະ ໜ້າຈະພໍຢູ່. ເຊີລາຕັບໜຶ່ງ ແລ້ວກໍ 700,000 ສັງກະສີເນາະ ອາໂລຊິງ. ສັງກະສີນີ້ ຖ້າພໍໄລ່ມາກ່ອນ ມັນຊິຕົກຈັກພັນ ຕົ້ນພໍໄລ່ຕົ້ນນະປະມານ 4 ລ້ານບໍ່ໄດ້ ສັງກະສີນີ້. ພໍແພງປານນັ້ນເນາະ 4 ລ້ານ. ແມັດ 100 ເອົາແມັດ 120 ນີ້ແຫຼະ ຊິໄລ່ລາຄາແມັດ 120 ລອງເບິ່ງວ່າ 12 ແຜ່ນຕົກ 4 ແມັດ ມັນຊິຕົກເທົ່າໃດ. ໄລ່ຈຶ່ງບອກແມ່ ທັງແມ່ເພິ່ນອີກ ແຈ້ງແມ່ເພິ່ນໄປວ່າ ໂອ້ ສັງກະສີ ດຽວນີ້ມັນກໍຂຶ້ນແລ້ວ. ມີແຕ່ເລື່ອງສັງກະສີເອົາໄວ້ທີຫຼັງ ໂດຍ ລໍເຮົາຕັ້ງເສົາແລ້ວກໍຂຶ້ນໄມ້ໄວ້ແລ້ວ ຕັ້ງໂຄງລາຄາໄວ້. ຕັ້ງໂຄງແລ້ວກໍຈັ່ງເຮົາແທກ ຈັ່ງຮູ້ຈັກ ໂດຍ ວ່າມັນຈັກແຜ່ນ ຈັກແຜ່ນ ຊີ້ນະ. ກໍ່ບລັອກ ກໍ່ບລັອກ ເອົາດິນເຂົ້າ ຕັ້ງແລ້ວກໍ່ບລັອກເນາະ ກໍ່ບລັອກ ກໍ່ແລ້ວ ແລ້ວກໍຈັ່ງເອົາຂຶ້ນບໍ່ ໂຄງຫຼັງຄາ ຫຼືວ່າຕັ້ງແລ້ວ ແລ້ວຂຶ້ນໄມ້ເລີຍ? ຢ່າມັນອ່ອນເນາະ. ໂອ້ ມັນອ່ອນໄດ້ ບໍ່ໄດ້ ບໍ່ໄດ້ດອກພີ່ນ້ອງ ຢ່າມັນອ່ອນ. ຕັ້ງແຕ່ ເສົາມັນຫາກະເທ ຍັງປຽກໆຢູ່. ເຕມື້ເຊົ້າກັນນ້ອງຕົວທອງເອົານ້ຳພົດ. ມີແຕ່ວ່າ ອັນ ໂອ້ ຍໍຕັ້ງເສົາແຫຼະເນາະ ມື້ອື່ນກໍໄດ້. ເສົາ ມື້ເຊົ້າຕັ້ງເສົາໄວ້ ແລ້ວກໍປະ ມື້ໃໝ່ຈັ່ງຕ້ອງຕໍ່. ຕັ້ງເສົາແລ້ວກໍກໍ່ເລີຍແຫຼະ ຖ້າວ່າມີເວລາກໍ່ ໃຫ້ມັນຍຶດຢູ່ເລີຍແຫຼະ. ແມ່ນ ມີແຕ່ວ່າໃຫ້ນ້ອງຕຸຍທອງກໍ່ກັບນ້ອງຫຼ້າຢູ່ກໍໄດ້ ກໍ່ສອງຄົນກໍໄດ້ອີກດອກ ຄ່ອຍກໍ່ໄປ ເຈົ້າກໍໄປງານອື່ນ ງານອື່ນກໍໂຮງງານເດ້ ແລ້ວແຫຼະ. ໂຮງງານກໍຍັງບໍ່ຫຼາຍ ຍັງໄດ້ເປັນງານໃໝ່ ຊິໄດ້ຮັບງານໃໝ່ເທຕິດປະຕູເຫຼັກໃຫ້ເພິ່ນ ສາບຕົວບ່ອນນ້ອງຕຸຍທອງທຸບເດ້. ເປັນຈັ່ງໃດ ສາບໃໝ່? ໂອ້ ກໍສາບແລ້ວເສົາມັນຜຸເຂົາວ່າ. ແກ້ກະບອກປລີມັນຊິ ຈັ່ງຮ້ອນເດ້ຕົວອັນນີ້ ແບັດຄືຮ້ອນແທ້. ຮ້ອນ ຮ້ອນເນາະ. ຈັບໄປບໍ່ຮ້ອນຕວດຢູ່. ພວກໄຟມັນກິນໄຟກິນແຮງເດ້. ແລ້ວກໍງານ ໂອ້ຍ ພີ່ນ້ອງເອີຍ ຫຼາຍໆຢ່າງເນາະ ງານຊ່ວງນີ້ ປຸ້ນປິ່ນ ປິ່ນໆ ແຕ່ລະມື້ເນາະ. ງານຢູ່ບ້ານນາໂພກໍຍັງຢູ່ ອັນນັ້ນກໍໄດ້. ເຊັ່ນວ່າສຳລັບໂຄງຫຼັງຄາລະແມ່ນ ຄິດວ່າໂຄງຫຼັງຄາປະຕູໂຂງ ຄິດວ່າໃຫ້ພໍຈົນຊິແພັກພໍໝົດ ຈັ່ງມຸງບໍ່? ຈັ່ງເຂົ້າໄປເຮັດ ເຮັດແລ້ວ ມຸງແລ້ວມັນຈົບເລີຍ. ບໍ່ເຂົ້າຫຼາຍເທື່ອເນາະ ຖ້າເຂົ້າບາດດຽວແມ່ນແລ້ວ. ເພາະວ່າຍັງກໍບໍ່ຫຼາຍ ລົງບໍ່ຫຼາຍກໍຍັງປະມານ 320 ແຜ່ນ. ເຂົ້າ ໂດຍ ພໍດີໄດ້ເກັບເຄື່ອງກະປອກກະແປັກ. ມີແຕ່ເລັ່ງອັນເຖົ້າແກ່ໃນໂຮມເພິ່ນນັ້ນແຫຼະ. ເຖົ້າແກ່ໃນໂຮມ ມີແຕ່ບອກເພິ່ນ ບອກ ຫຼືວ່າແຈ້ງເພິ່ນແລ້ວບໍ່ມື້ນີ້ກໍ? ມື້ນີ້ກໍແຈ້ງເພິ່ນໄປແລ້ວ. ເຫັນເພິ່ນຊິ ເພິ່ນກໍສູ້ມັນຄວາມສາມາດພຸ້ນແຫຼະ. ໂອ້ ແຈ້ງແລ້ວກໍເນາະ ມັນກໍເງິນຄຳນີ້ແຫຼະພີ່ນ້ອງເອີຍເນາະ. ໂດຍ ຫາບໍ່ໄດ້ກໍແຮງງານເຮົານີ້ແຫຼະຜູ້ເຮັດ ບໍ່ແມ່ນດອກ ອັນລູກນ້ອງກໍເພິ່ນກໍຢາກໄດ້ແຫຼະ ໄປທາງຕະດອກຕະດອງກໍໄດ້. ຖ້າວ່າມີຜູ້ສົມທົບເຂົ້າມາກໍແຮງດີ. ໂອ້ ເນາະ ມັນກໍທຳມະດາຢູ່ແລ້ວເນາະ ແຕ່ຄ່າແຮງງອກແຮງງານແບບ ໂດຍ ເພິ່ນເຮັດນຳມັນກໍຫາເງິນນະພີ່ນ້ອງ. ຊັ້ນເພິ່ນບໍ່ເອີ້ນຫາເງິນດອກ ແມ່ນຢູ່ ເຮັດບຸນກໍເຮັດບຸນ ແຕ່ເຮົາກໍຢາກໄດ້ເງິນນຳແດ່ເນາະ. ແມ່ນ. ເອົາ ເຮັດຈັກໄດ້ຊື້ພິກເປັນນົວແຕ່ລະມື້ເນາະ. ຍັງເລັ່ງ ເຈົ້ານາຍກໍຮອດໜ່ວຍເກົ້າຊິຮອດແລ້ວ ເພິ່ນລົງມາຫາເກັບເງິນ. ເພິ່ນລົງ ເພິ່ນກໍນາຍບ້ານ ນາຍບ້ານກໍລົງເກາະເກັບຢູ່ເຮືອນໜຶ່ງລ້ານ 5 ແສນ ແລ້ວແມ່ນ. ເກັບເງິນນັ້ນທາງບໍ່ ຫຼືວ່າຕົວໃດນີ້? ເງິນທາງ. ອໍ ຄິດວ່າເວົ້າເລື່ອງວັດຈະຕ້ອງຢູ່. ກໍເຂົາແບ່ງສ່ວນ. ເກັບສົມມຸດວ່າໄດ້ໝົດຜູ້ລະເຮືອນໜຶ່ງລ້ານຫ້າ ເພິ່ນກໍຕ້ອງແບ່ງສ່ວນເຂົ້າໄປສ້າງວັດວາ ກໍເຮືອນໜຶ່ງ 5 ແສນ. ເພິ່ນເກັບເຂົ້າໄປສ້າງວັດນຳ ສ້າງວັດ ແລ້ວກໍແບ່ງເຂົ້າເຮັດທາງນຳ. ທາງເຮືອນລະລ້ານ ເກັບເຂົ້າວັດ ໂດຍ ເຮືອນ 5 ແສນ. ໄປ ຊິຫາບ່ອນຢືນໃໝ່ກ່ອນ ຮ້ອນມືເລີຍ. ໂອ້ຍ ມັນຮ້ອນມື ພີ່ນ້ອງ ຮ້ອນອີ່ຫຼີເດ້. ແວັດອັນນີ້ ເຂົ້າບ່ອນຮຸ່ງບ່ອນໄຟພຸ້ນເນາະ. ຮ້ອນແລ້ວ ຄືເຮົາເປີດດອກໄຟໄວ້ນີ້ກໍຮ້ອນເດ້ ໄຟມັນແຮງເດ້ ເຮົາເປີດດອກໄຟມັນຮ້ອນ. ນີ້ບໍ່ເຫັນນະບາດນີ້ໂທ້ຍ ເປີດຄືເກົ່າ ເປີດຄືເກົ່າ ບໍ່ເຫັນໂທ້ຍ. ຕັ້ງໄວ້ ຕັ້ງໄວ້ນີ້ກໍໄດ້. ຫາວາງຕັ້ງນີ້. ໂອ້ ຈັບເອົາຄືເກົ່າ ອົດເອົາມາ ກະດຽວຈົບຄລິບນີ້ຊິແລ້ວ. ຄັນຢູ່ຂ້າງນີ້ໄດ້ຢູ່ ແມ່ນແຫຼະ. ເອົາ ນັ່ງຢູ່ເສົາເລີຍກໍບໍ່ ມັນຢູ່ບໍ່ ຢ້ານວ່າເສົາຫັກ ບໍ່ເປັນຫຍັງບໍ່? ບໍ່ຫັກດອກນັ່ງ. ໂອ້ ເນາະ ອັນນີ້ກໍເອົາ ນີ້ ສະບາຍ ເຫຼື້ອມຕາກໍຢ່າມັນດອກ ເຫຼື້ອມຕາຂ້ອຍ ຢອກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ໂອເຄ ບັດນີ້ເນາະ ເສັດສິ້ນພາລະກິດເນາະ ສຳລັບມື້ນີ້ພີ່ນ້ອງເອີຍ. ມີທັງແຮ່ຊາຍເນາະ ເຂົ້າມາມື້ນີ້ ປູນ ເສົາ ປູນ ພີ່ນ້ອງເອີຍ ບລັອກ ບລັອກເນາະ ຄົບຄາຣາເບວເລີຍ. ມີແຕ່ວ່າມື້ອື່ນລົງມືເຮັດເນາະ ມື້ອື່ນທາງເຄິ່ງຫຍັງກໍຮຽບຮ້ອຍເບິດມື້ນີ້ພີ່ນ້ອງເອີຍ. ຂຸດຂຸມ ມີແຕ່ວ່າຕື່ນເຊົ້າມາແລ້ວກໍເອີ້ນລູກນ້ອງ ອັນທີມງານເຮົາມາແລ້ວກໍຍໍ ຍໍຂຶ້ນແລ້ວກໍຊື້ແນວຢູ່ແນວກິນມານຳ ຕອນ ຄືຊິແມ່ນຕອນທ່ຽງພຸ້ນແຫຼະ ກຳລັງກັນກິນກະກິນຊຸມກັນ ແມ່ນ ລອບທ່ຽງພີ່ນ້ອງເອີຍ. ຍໍເສົານີ້ແລ້ວ ຕັ້ງແລ້ວ ແລ້ວກະເພິ່ນກະແຍກຍ້າຍໄປບ່ອນອື່ນເນາະ. ນ້ອງຫຼ້າ ນ້ອງຕຸຍທອງກະຊິຊວນກັນກໍ່ໂຕນີ້ພີ່ນ້ອງເອີຍ. ກໍ່ແລ້ວ ແລ້ວກະໃກ້ປະມານ 10 ໂມງຈະໄປຫາຊື້ປາມາເຜົາເນາະ. ໄປຊື້ປາມາເຜົາໃຫ້ກິນອີ່ມຊຸຄົນນະ. ເທົ່າໃດກໍໄດ້ເນາະ ທີມງານເຮົາເອີ້ນກັນມາພີ່ນ້ອງເອີຍ. ແລ້ວກະ FC ຫຼາຍໆຄົນພີ່ນ້ອງເອີຍ ເພິ່ນເມັ້ນມາຕະຫຼອດທຸກຄລິບເນາະ ທີ່ລົງມາພີ່ນ້ອງເອີຍ. ເພິ່ນຖາມຫານ້ອງຈ້ອຍໄປໃສເດ້ ເພິ່ນວ່າເນາະ ຄືບໍ່ເຫັນພີ່ນ້ອງເອີຍ ແຕ່ລະມື້ ຫາບໍ່ເຫັນມາເຮັດຊ່ອຍ ບໍ່ເຫັນມາອັນນີ້ເລີຍເນາະ. ກໍຄືພີ່ນ້ອງເອີຍເນາະ ທາງນ້ອງເພິ່ນກໍໄປເຮັດງານເນາະ ເຮັດງານຢູ່ອັນນີ້ແຫຼະພີ່ນ້ອງເອີຍ ບ່ອນລານມັນນີ້ແຫຼະ ລານມັນໃນບ້ານນີ້ແຫຼະເນາະ. ເພິ່ນເຮັດງານສ່ວນໂຕພີ່ນ້ອງເອີຍ. ອັນນີ້ກໍບໍ່ໄດ້ຕິບໍ່ໄດ້ວ່າຫຍັງດອກເນາະ ເພິ່ນບໍ່ໄດ້ໄປເຮັດງານນຳ ກໍຊິເປັນຫຍັງ ຄະແນນເພິ່ນກຸ້ມຕົວເອງພີ່ນ້ອງເອີຍ. ແມ່ນ. ຄະແນນເພິ່ນກຸ້ມຕົວເອງນະພີ່ນ້ອງເນາະ. ແມ່ນ. ກຸ້ມຕົວເອງຖືວ່າດີແຫຼະ. ຄະແນນບໍ່ໄດ້ຂໍເງິນພໍ່ແມ່ເນາະ ຄະແນນກຸ້ມຕົວເອງຖືວ່າ ແມ່ນ ດີ ລອດເນາະ. ບໍ່ເປັນຫຍັງ ຖ້າວ່າ ເພາະວ່າຫາເງິນນຳເຮົາກະ ເຮັດງານນຳເຮົາກະຫາເງິນຄືກັນ ພີ່ນ້ອງເອີຍເນາະ ເຮັດຢູ່ໃສກະຫາເງິນຄືກັນ. ອັນນີ້ກະອີງຕາມສະດວກເນາະ ຖ້າວ່ານ້ອງເພິ່ນກະໄປມື້ນີ້ກະດີຄືກັນ ພີ່ນ້ອງເອີຍ. ໂດຍ ເພິ່ນກະຊິມີລາຍໄດ້ເຂົ້າສ່ວນໂຕອີກເທື່ອເນາະ ຫານຳເຮົາກະໄດ້ຢູ່ ແຕ່ມັນກະຊິຄືວ່າແຫຼະເນາະ ມັນກະຄືເທົ່າທີ່ເຫັນນັ້ນແຫຼະ ພີ່ນ້ອງເອີຍ ຄົນງານເຮົາຫຼາຍເນາະ ຄົນງານຫຼາຍຄົນ ແລະງານເຮົາບັດ ໄດ້ຊ້າ ໄດ້ຊ້າເນາະ ໄດ້ຊ້າ ສຳນັກກະເປັນງານສ່ວນຫຼາຍ ສ່ວນມາກເຮົາກະເປັນລັກສະນະເປັນງານຊ່ວຍເຫຼືອຊື່ ໆ ມີແຕ່ສ່ວນມາກມີແຕ່ຢາກຊ່ວຍ ພີ່ນ້ອງເອີຍ ຊ່ວຍເຫຼືອ ແລ້ວກະເຮົາບັດຫາງົບເຮົາຈ້າງ ບັດສົມມຸດເພິ່ນຈ້າງ ບັດມີແຕ່ວ່າຂໍກັນ ມັນກະບໍ່ໄດ້ແດ່ ປັນກັນຜູ້ລະແສນສອງແສນຊີ້ນະ. ໂຄງການບ້ານນີ້ເພິ່ນກະມາໃຫ້ຊ່ວຍເຫຼືອ ເຮົາກະຈຳເປັນຊ່ວຍ ເງິນລະລ້ານສອງລ້ານເນາະ ໝູ່ໂຄງການບ້ານຫຼັງ ເຮັດຈັກມື້ພີ່ນ້ອງເອີຍ ປະມານ 7 ມື້ 8 ມື້ເນາະ 10 ບໍ່ 10 ມື້ພີ່ນ້ອງ ໄດ້ເງິນ 300,000 ເນາະ ໄດ້ເງິນຜູ້ລະ 300,000 300,000 ເຮັດຫ້ອງການເດ້ ຫ້ອງການບ້ານນີ້ພີ່ນ້ອງ ຊ່ວຍເຮົາກະຊ່ວຍ ຈັກສ່ຳໃດເນາະ ທາງທີມງານນ້ອງຫຼ້າກະໄດ້ ທາງຕາດອງກະຈົນໄດ້ຍ່າງພີ່ນ້ອງເນາະ ອ້າວ ຈັກຊ່ວຍຈັ່ງໃດເນາະ ສະໝັກໃຈຊ່ວຍ ຈົນໄດ້ຍ່າງພີ່ນ້ອງ ທີ່ວ່າ ຫາກັນວ່າສະໝັກໃຈຊ່ວຍ ໂອ້ຍເນາະ ຈັກສ່ຳໃດຊ່ວຍ ຊ່ວຍເຂົາ ຕົວເອງໄດ້ຍ່າງ ຈົນໄດ້ຍ່າງ ຈົນທຸກ ເຮັດບຸນ ເຮັດບຸນ ກາຍສຸດແລ້ວກະຍ່າງເນາະ ເຮັດບຸນໃນວັດ ຍອມແລ້ວພີ່ນ້ອງເອີຍເນາະ ມັນຈຳນຳຮັບເຮັດຕົວຂອງເອງເນາະ ສາຍຍ່າງ ເຮັດເປັນຕົວຄົງນີ້ກະພໍແລ້ວອີກ ຢ່າມັນພີ່ນ້ອງເອີຍ ເຮັດບຸນເນາະ ແຕ່ບໍ່ເຮັດບຸນ ຄັນເອົາລົດຈັກໃຫ້ທ່ຽວເປັນຂັບ ວ່າຄັນໃຫ້ລົດໄຖມັນບໍ່ໄຫວພີ່ນ້ອງ ທາງຕາດອງລາວກະໄດ້ ລົດໄຖລາວກະຂັບເນາະ ຊ່ວງໜຶ່ງນີ້ລາວບໍ່ໄດ້ຍ່າງພີ່ນ້ອງ ລາວຫາກະຍ່າງມາ 3-4 ມື້ນີ້ແຫຼະ ຊ່ວງໜຶ່ງນີ້ລາວກະຍ່າງຢູ່ ເອີຍ ຂີ່ລົດໄຖເນາະ ລົດໄຖລົງຈ້ອຍແຫຼະ ລາວທ່ຽວຊຸມື້ຊຸມື້ລະ ມັນບໍ່ໄຫວບາດນີ້ ນ້ຳມັນ ມັນແຮງແພງ ບໍ່ ນ້ຳມັນແກ້ວໜຶ່ງເນາະ ຖ້ວຍແກ້ວອັນ ວ່າຊັ້ນວ່າແກ້ວອັນນ້ຳທີ່ວ່າເຮັດໂຮງຮຽນຂາຍເຝີນະ ແກ້ວນ້ອຍໆຫັ້ນແຫຼະ ແກ້ວນ້ຳສົ້ມ ເອີ ແກ້ວນ້ຳອັນໃສ່ຊູ ສົ້ມໃສ່ຊູນະ ສົ້ມໃສ່ຊູ ເຕັມນັ້ນແຫຼະ 45,000 ໂອ້ໂຕ 45,000 ເອີ ເກືອບກວ່າລະ 100 ບາດແລ້ວເນາະ ເອົ້າ 45,000 ນະ ກວດ ມັນບໍ່ມີເດ້ ເຮັດໄດ້ ແພງກະຈະເປັນຊື້ໄດ້ ເຮົາກະໄດ້ ຄືມື້ນີ້ແຫຼະ ນ້ອງດາວຊື້ 5 ລິດວ່າ ຊື້ຫ້າແກ້ວ ເອີ ຫ້າແກ້ວ ໄປເອົາສີ່ແພັກ ຫ້າແກ້ວພີ່ນ້ອງ ມື້ນີ້ ຄິດວ່າເຂົ້າເມືອງເຊໂນເນາະ ແຕ່ວ່າເຂົ້າເມືອງເຊໂນບໍ່ມີນ້ຳມັນໃສ່ ໂອ້ຍ ນ້ຳມັນໝົດກາງທາງ ຄິດຊ່ຳນັ້ນແຫຼະເນາະ ເຂົ້າໄປເຊໂນໃນເມືອງແທ້ໆ ບໍ່ມີຮອດນ້ຳມັນ ຈູທີມງານພໍ່ກັບເຖົ້າແກ່ໃນໂຮມຈົນໝົດປັນຍາ ມັນຊິພາກັນຊຸກ ນັ່ງກົ້ມໜ້າຢູ່ພີ່ນ້ອງເອີຍ ແຕ່ລະຄົນ ເບິ່ງໝູ່ທ່ຽວວືນວັນໆ ເຂົາວ່ານ້ຳມັນໄປໃສ ເຂົາກະທ່ຽວໃສ ຄືວ່າຍັງໃນຖັງ ເຂົາກະໄດ້ເນາະ ແມ່ນ ຍັງໃນຖັງ ເອີ ຍັງໃນຖັງພີ່ນ້ອງ ເພິ່ນຢູ່ສະຫວັນ ເພິ່ນວ່າຢູ່ສະຫວັນມີຢູ່ ສະຫວັນໄກ ບັດນ້ຳມັນບໍ່ຮອດເນາະ ລົດເຮົາບໍ່ຮອດ ໄປຂີ່ຮອດສະຫວັນມາບ້ານດີກວ່າແລ້ວ ກະວ່າຊິເຕີມແຖວເຊໂນນີ້ຊື່ເນາະ ແມ່ນ ມາແລ້ວບໍ່ມີພີ່ນ້ອງເອີຍ ນ້ອງຫຼ້າຈົນໄດ້ຊື້ໃນບ້ານເດ້ພີ່ນ້ອງເອີຍເນາະ ລົງໄປ ນ້ຳມັນແກ້ວ ທາງເພິ່ນວ່າ ທາງຮ້ານເພິ່ນກະເວົ້າຢູ່ໃດ ເບິດນີ້ກະຊິເບິດປັນຍາຄືກັນແຫຼະ ຂ້ອຍກະໄດ້ ລາວວ່າ ບໍ່ໄດ້ຂາຍດອກລາວວ່າ ບໍ່ມີນ້ຳມັນຂາຍແລ້ວລາວວ່າ ເອົານ້ຳມັນມາໃສ ກະວ່າເຊໂນກະເບິດແລ້ວເພິ່ນວ່າ ວ່າຊິລົງໄປເອົານ້ຳມັນຢູ່ລາວວ່າ ໂອ້ ບໍ່ມີແລ້ວຊະເນາະ ບໍ່ມີແລ້ວ ບໍ່ມີແລ້ວ ເຮົາວ່າເບິດແລ້ວ ທາງພໍ່ກະຍັງໄດ້ພາກັນຊຸກລົດໃຫຍ່ແລ້ວທາງນັ້ນ ຫົວລະລາວກະໄດ້ ເອົາຊະພີ່ນ້ອງເນາະ ຊຸກລົດຕາກແດດເນາະ ໂອ້ຍ ຈົນຢາກໄປລົ້ມ ຊຸກອີ່ຫຼີບໍ່ນີ້ ຊຸກອີ່ຫຼີແຫຼະ ຊຸກແທ້ ຊຸກ ເພິ່ນເນາະ ເຂົາເຂົ້າມາແອບແຄມທາງເດ້ ເອີ ພໍດີເບິດໃນຫັ້ນບໍ່ ພໍດີເບິດບ່ອນທາງແວ່ຕະຫຼາດນະ ແມ່ນ ແຄ່ນີ້ເນາະ ເບິດໃນຫັ້ນ ຊັ້ນລະບໍ່ແຮງ ຂ້າມທາງເພິ່ນໄດ້ເພິ່ນໝົດເຍາະ ຊຸກຕິ ຊຸກ ບໍ່ແຮງຢູ່ ຊິແພັກຢູ່ຫັ້ນກະບັກອັນເປັນຕັນຢູ່ຈັກເນາະ ເຈົ້າຈະແນມເບິ່ງ ມັນຍັງຈະນີ້ ຊຸກລົດໃຫຍ່ເນາະ ເອົາຊະພີ່ນ້ອງເອີຍເນາະ ບັດນີ້ໂອເຄຊະ ສຳລັບຄລິບນີ້ກະໄດ້ ຈັ່ງໃດກະຝາກນ້ອງຕຸຍທອງ ແລ້ວກະທາງພໍ່ເນາະ ຂອບອົກຂອບໃຈເພິ່ນພີ່ນ້ອງເອີຍ ໂດຍ ບໍ່ວ່າຊິເປັນປູນເນາະ ບລັອກ ຊາຍ ແຮ່ ເສົາ ພີ່ນ້ອງເອີຍ ໄມ້ເນາະ ລວມຂອບອົກຂອບໃຈເພິ່ນໃນ ໂດຍ ຄລິບນີ້ເນາະ ເພາະວ່ານີ້ກະເປັນຄລິບຊື້ເຄື່ອງຊື້ຂອງມາເປັນທີ່ຮຽບຮ້ອຍພີ່ນ້ອງເອີຍ ເງິນຈຳນວນເນາະ 10 ລ້ານເນາະ ໂດຍ 10 ລ້ານກີບພີ່ນ້ອງເອີຍ ຕອນນີ້ກະຍັງເຫຼືອຢູ່ 500,000 ກະພໍດີເຮົາຊື້ຕະປູເນາະ ຕະປູກະພໍດີເບິດເລີຍພີ່ນ້ອງເອີຍ ເອົາ ຈັ່ງໃດກະຝາກທາງພໍ່ກັບນ້ອງຕຸຍທອງ ຫຼືວ່າຂອບອົກຂອບໃຈໃຫ້ເພິ່ນເນາະ ຫຼືວ່າທາງພໍ່ຊິກ່ອນກະໄດ້ ນ້ອງຕຸຍທອງກ່ອນກະດີເນາະ ພໍ່ກ່ອນກະໄດ້ ສາທຸເດີ ແມ່ ທີ່ຊື້ອຸປະກອນໃນມາໃນມື້ນີ້ ມີດິນບລັອກ ດິນຊີມັງ ແຮ່ຊາຍ ເສົາ ກະສ່ວນລູກກໍບໍ່ມີຫຍັງ ມີແຕ່ຈະຂອບບຸນຂອບຄຸນໃຫ້ແມ່ ສາທຸເດີ ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາ ເຮັດອັນໃດກໍມາ ບໍ່ຄ້າໃດກໍຂໍໃຫ້ໄດ້ ເງິນຄຳແກ້ວກໍໃຫ້ແມ່ໄຫຼມາຄືນ້ຳແກ້ວເດີແມ່ເດີ ຢ່າໄດ້ບົກກັນແຫ້ງຄືນ້ຳໃນທະເລ ເຫັນຈະທານໄປແລ້ວບໍ່ໃຫ້ສູນເສຍເປົ່າ ເງິນບາດກໍໃຫ້ໄຫຼມາ ເງິນໂດລາກໍໃຫ້ໄຫຼເຂົ້າໃນກະເປົາຈະລົ້ນອັ່ງ ໄປຝາກຄັງປີລະແສນໝື່ນລ້ານ ທານແລ້ວໃຫ້ແມ່ຮັ່ງມີເດີ ສາທຸ. ຫົວຫຍັງ ຈັບໄປຢູ່ ເຍືອງມາເຫຼື້ອມຕາມາບຢູ່ ມັນຮ້ອນ ມືຈົນຊິໂພງລະ ມາ ນ້ອງໄກ່ທອງມານີ້ ບໍ່ເຫຼື້ອມຕາບໍ່? ບໍ່ ໄວໆເນາະ ບໍ່ແສບຕາປານໃດດອກ. ຂອບບຸນຂອບຄຸນທາງແມ່ອ້ອຍທີ່ຊື້ເຄື່ອງຊື້ຂອງມາໃຫ້ລູກ ລູກກໍບໍ່ມີຫຍັງຫຼາຍ ລູກກໍມີແຕ່ຄຳຂອບບຸນຂອບຄຸນ ຂອບບຸນຂອບຄຸນເດີແມ່ ທີ່ຊື້ເຄື່ອງຊື້ຂອງມາໃຫ້ລູກ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງປາດຖະໜາ ແມ່ໃຫ້ລູກມາສ່ຳໃດກໍຂໍກັບໄປຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ໂອເຄ ໂອ້ຍ ພີ່ນ້ອງ ຂໍອະນຸຍາດເດີ ຮ້ອນແທ້ວະ ໂອ້ຍ ມືຈົນແດງເບິດ ມັນຮ້ອນເດ້. ເອົາ ໂອເຄ ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງເນາະ ເອົາ ບາຍບາຍ ສະບາຍດີ.